ຕອນນີ້ຈະເປັນການ ເປັນຄູ່ຍິງຄູ່ທຳອິດເນາະ ມຸມຟ້າ ເສື້ອຟ້າໃນມຸມແດງເນາະ ແມ່ນທາງນັກມວຍເມືອງເລົ່າງາມເນາະ ເອມมี่ ນັກມວຍເມືອງເລົ່າງາມ ສ່ວນມຸມຟ້າ ໂອ້ຍ ມຸມຟ້າປະສົມແດງ ມຸມແດງວ່າເສື້ອຟ້າເນາະ ໂຄສົກຊິຫຼົງຍ້ອນແລ້ວບັດນີ້ ອັນນັ້ນມາຈາກນະຄອນປາກເຊເນາະ. ອັນນີ້ເປັນມວຍຄູ່ຍິງຄູ່ທຳອິດປະຈຳມື້ນີ້ ຫຼັງຈາກຈົບຄູ່ນີ້ຈະມີການຖ່າຍທອດສົດລາວກຳປູເຈຍ ກຳມະການຈຳປາສັກ ປາກຊ່ອງຈຳປາສັກເນາະ ຈະມາພົບກັບທາງສາລະວັນ ມາເບິ່ງວ່າໃຜຈະລີລາດີກວ່າກັນ. ຕອນນີ້ເຄິ່ງໃຜເຄິ່ງມັນ ໂອ້ ແລ່ນເຂົ້າໄປມຸມແດງ ແລ່ນເຂົ້າໄປເຕະຢ້ຳ ເຕະຊ້ຳ ເຕະຊ້ຳ ເຕະເຂົ້າມຸມແດງ ເຂົ້າຍັງອອກ ບໍ່ຍອມ ຈັກໄປຟ້າໄປແດງ ຈັກໄປແດງໄປຟ້າ ມຸມແດງເສື້ອຟ້າ ມຸມຟ້າເສື້ອແດງ ເອົ້າ ມື້ນີ້ເອົາໂຄສົກກະງົງນຳກັນ ເບິ່ງ ຜູ້ຈັດນີ້ກໍເຮັດໂຫດແລ້ວເນາະ ມຸມແດງເສື້ອຟ້າ ມຸມຟ້າເສື້ອແດງນີ້ ໂອ້ໂຫ ງົງເລີຍ. ເອົ້າ ມາເບິ່ງກັນຢູ່ທີ່ກຳປັ້ນ ກຳປັ້ນແດງຫຼືຟ້າ ຟ້າຫຼືແດງ ໃຜຈະແຮງກວ່າກັນ ໃຜຈະມາແຮງກວ່າກັນ. ຈຳປາສັກ ປາກຊ່ອງຈຳປາສັກ ເຈີກັບສາລະວັນເລົ່າງາມ. ທາງມຸມແດງແມ່ນເມືອງປາກຊ່ອງເນາະ ທາງມຸມຟ້າ ໂອ້ ບໍ່ແມ່ນ ທາງມຸມຟ້າເນາະ ປາກຊ່ອງ ມຸມແດງນີ້ແມ່ນເລົ່າງາມ. ໂຍ ໂຍ ໂຍນ ຍອດ ໂຍ ໂຍ ໂຍນ ຍອດ ຕີກະບໍ່ຕີ ເຂົ້າກະບໍ່ເຂົ້າ ຄ່ອຍໆ ຕໍ່ໆ ຕາມໆ ເບິ່ງ ເບິ່ງຫ່າງ ເບິ່ງຄີງ ເບິ່ງປາກ ເບິ່ງໜ້າ ໂອ້ ໃສ່ບາດໜຶ່ງ ຍັງຕິດບລັອກ ຍັງຕິດບລັອກ ຍັງຄືນ ມຸມຟ້າ ຍັງຄືນ ຍັງຄືນ ໃຫຍ່ກວ່າ ສູງກວ່າ ຕຸ້ຍກວ່າ ມຸມຟ້າ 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 ໂອ້ໂຫ. ກຳມະການຕ້ອງແຍກອອກ ຖອຍມາຕັ້ງຫຼັກໃໝ່ ຖອຍມາຕັ້ງຫຼັກໃໝ່ ມວຍຍິງ ໂອ້ ມວຍຍິງກັບຄູ່ກໍດຸເດືອດ ບໍ່ແພ້ກັນ ບໍ່ແພ້ກັນ. ມາ ສາວປາກຊ່ອງ ສາວເລົ່າງາມ ສາວເລົ່າງາມ ສາວປາກຊ່ອງກັບເມແສນທັງສອງ ໂອ້ໂຫ ທັງຕີທັງຫຼັງວ່າມຸມແດງນີ້ຕ້ອງຖອຍເນາະ ສາວເມືອງປາກຊ່ອງ ສາວກາເຟແຊບ ເຈີກັບສາວວີລະຊົນເລົ່າງາມ ກາເຟແຊບຄືກັນເນາະ ທັງສອງເມືອງ ເບິ່ງວ່າກາເຟບ້ານໃດຊິແຂງ ຊິແກ່ນ ຊິເຂັ້ມ ຊິຄົມກວ່າກັນ. ໂອ້ ມີສຽງແຮງຂຶ້ນກ່ອນເນາະ ໂອ້ ແຕ່ວ່າຍັງຍິ້ມໄດ້ເນາະ ທາງສາວເລົ່າງາມເພິ່ນວ່າ ຍັງຍິ້ມໄດ້ ມື້ນີ້ຍັງຍິ້ມໄດ້ ໂອ້ ກອງຊົງກອງເຊຍພີ່ນ້ອງ FC ລາຊາສະປອດ ແຕ່ວ່າມື້ນີ້ ເອົາ ກັບເຂົ້າມາສູ່ຍົກທີສອງ ລະຫວ່າງເອมี่ ທາງເມືອງເລົ່າງາມ ກັບອັນນີ້ກຸຫຼາບເມືອງປາກຊ່ອງ. ເອົາ ພັກເອົາແຮງແລ້ວ ພັກເອົາແຮງແລ້ວ ໃຜຈະແຮງມາກ່ອນ ໃຜຈະແຮງມາກ່ອນ ຟ້າຫຼືແດງ ແດງຫຼືຟ້າ ຍັງເສີງກັນ ບໍ່ຄ່ອຍເຂົ້າ ເຂົ້າໄປ ປາຍແກ້ມໜ້ອຍໜຶ່ງ ສີແດງ ປາຍແກ້ມບໍ່ ປາຍແກ້ມບໍ່ ນຳເຂົ້າໄປ ນຳເຂົ້າໄປ ເອົາຄືນ ເອົາເສົາ ເອົາສອກ ເອົາເກົ້າ ເອົາສອກ ເອົາເກົ້າ ເອົາສອກ ອາໄສນ້ຳໜັກທີ່ຫຼາຍກວ່າເນາະ ມຸມຟ້າ ອັດໄວ້ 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 ເຂົ້າ ຢ້ຳ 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 ໂອ້ໂຫ. ວ່າເຫັນເນາະວ່າທາງມຸມຟ້ານີ້ໜ້າຈະໃຊ້ກຳປັ້ນເນາະ ແຕ່ວ່າທາງມຸມແດງນີ້ເນັ້ນເຂົ້າກ່ອນ ເຂົ້າແທກ ໂອ້ໂຫ ໄປແຕ່ລະລູກນີ້ເຂົ້າຊວງເອິກທຸກບາດເນາະ ທາງມຸມຟ້າ ຢ່າໃຫ້ເຂົ້າໃກ້ ຄັນເຂົ້າໃກ້ນີ້ມຸມແດງໄດ້ປຽບເນາະ ຄັນເຂົ້າໃກ້ນີ້ ເພາະວ່າເປັນຄົນອວບກວ່າ ບໍ່ຮູ້ວ່ານ້ຳໜັກເທົ່າກັນຫຼືບໍ່ເນາະ ແຕ່ໂຄສົກເບິ່ງນີ້ຢາກວ່າມຸມແດງນີ້ນ້ຳໜັກຫຼາຍກວ່າ. ວ່າເອມมี่ກັບກຸຫຼາບປາກຊ່ອງນີ້ແມ່ນໃຜຈະເໜືອກວ່າກັນ ເໜືອກວ່າກັນ ເຂົ້າ ເຂົ້າແທງ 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 ໂອ້ໂຫ ແທງອີກບາດໜຶ່ງ ແທງອີກບາດສອງ ອີກບາດສາມ ກຳມະການຕ້ອງແຍກອອກ ມວຍກໍເຈີມວຍຢັນ ມື້ນີ້ ໂອ້ໂຫ ໂດນຢັນເລີຍ. ມວຍຟ້ານີ້ມຸມໃກ້ໄດ້ເລີຍ ທຸບເລີຍເນາະ ໂອ້ ຖືກນັບເລີຍ ບອກແລ້ວ ສາວປາກຊ່ອງຈັນເກັ່ງເນາະ ໄດ້ຫຼືບໍ່ ໄດ້ຫຼືບໍ່? ໂອ້ ບໍ່ໄຫວ ເສຍນອກເລີຍເນາະ ບໍ່ໄຫວ ຢັນ ມວຍເຂົ່າເຈີມວຍຢັນເນາະ ມວຍເຂົ່າເຈີມວຍຢັນ. ໂອ້ ເລື່ອງມວຍນີ້ມຸມຟ້າດີເນາະ ມຸມຟ້າດີ ເຂົ່າດີ ແຕ່ວ່າມຸມແດງນີ້ບອກເລີຍວ່າ ລູກໄກ່ ລູກໄກ່ນີ້ດີເນາະ ລູກໄກ່ດີ ເຂົ້າໂດດເຂົ້າຢັນ ລູກດຽວເຂົ້າທ້ອງນ້ອຍເນາະ ຂໍຍອມ ໂອ້ ຂໍຍອມເລີຍວ່າຊັ້ນ ຖືວ່າຊະນະນອກເນາະ ທາງກຸຫຼາບເມືອງປາກຊ່ອງ ຊະນະນອກທາງສາວເມືອງເຫຼົ່າງາມໄປ. ອັນນີ້ເປັນ ຫຼັງຈາກຈົບຄູ່ນີ້ຈະເປັນການມວຍຂອງທາງກຳປູເຈຍເນາະ ຈະພົບກັບມວຍທາງສາລະວັນ ແລ້ວກໍຈະປະສານປະສົມກັນ.